ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບຕອນແລງວັນນີ້ ຂ້ອຍກໍຊິມາເຮັດອາຫານການກິນໃຫ້ຄອບຄົວໄດ້ກິນ ເພາະວ່າຕອນທ່ຽງເມື່ອກີ້ເຮົາໄປຢາມກັບ ກໍໄດ້ອົ້ນໂຕໜຶ່ງ ກໍເລີຍຕອນແລງວັນນີ້ເຮົາຊິມາເຮັດໃຫ້ກິນນຳກັນ. ສ່ວນເຂົ້ານີ້ແມ່ນເມຍເປັນຜູ້ໜຶ້ງຜູ້ເຮັດ ຂ້ອຍມີແຕ່ເຮັດຂອງກິນເທົ່ານັ້ນເນາະ. ແລ້ວມີແຕ່ທຸກຄົນຕິດຕາມເບິ່ງນຳກັນວ່າເຮົາຊິເຮັດແບບໃດກິນ. ມັນນີ້ຫົວໜຶ່ງ ເມຍເອົາມາປອກ ແລ້ວກະຂູດປະສົມກັບເຂົ້າໜຽວ ຫົວໃຫຍ່. ຖ້າວ່າເຮົາໝາກເຂົ້າບໍ່ຫຼາຍນີ້ ເຮົາຕ້ອງໄດ້ຂູດມັນຫຼາຍ, ແຕ່ວ່າຕອນແລງມື້ນີ້ນີ້ ເຮົາໝາກເຂົ້າໜຽວນີ້ຄ່ອນຂ້າງຫຼາຍ ກໍເລີຍເອົາມັນຫົວໜຶ່ງມາຂູດໃສ່. ມັນຫົວໜຶ່ງກໍໄດ້ສ່ຳນີ້ແຫຼະເນາະ. ອັນນີ້ເຂົ້າຄ່ອນຂ້າງຫຼາຍ ມີແຕ່ສົມໃສ່ກັນເລີຍ. ສະໄໝລຸ້ນພໍ່ລຸ້ນແມ່ນີ້ ເຂົ້າໜ້ອຍດຽວ ມີແຕ່ມັນແຫຼະຫຼາຍກວ່າເຂົ້າ. ແຕ່ວ່າລຸ້ນເຮົາອັນນີ້ໄຄແນ່ ເຂົ້າຫຼາຍກວ່າມັນອີກ. ບາງຄັ້ງເຮົາກໍບໍ່ໄດ້ປົ່ນມັນ ບາງຄັ້ງກໍປົ່ນມັນ ເຮົາກິນເຂົ້າ. ໝໍ້ທີ່ເມຍຄ້າງໄວ້ກະນ້ຳໜ້າຈະຟົດແລ້ວ ພໍດີເອົາມາໜຶ້ງເລີຍ. ໜຶ້ງເຂົ້າແລ້ວນີ້ຕ້ອງປັດກວາດອະນາໄມ. ໂອ້ ເຂົ້າກຳລັງຂຶ້ນ. ຕອນນີ້ເຂົ້າກໍໃກ້ຊິສຸກແລ້ວ. ຂ້ອຍໃຫ້ເມຍເອົາເຂົ້າມາຂົ້ວ ເພາະວ່າເມນູທີ່ເຮົາຈະເຮັດຕອນແລງວັນນີ້ນີ້ແມ່ນກ້ອຍ. ເຮົາຈະເຮັດດົນແລ້ວບໍ່ໄດ້ກິນກ້ອຍ ກໍເລີຍເຮັດກ້ອຍຊະ. ຫຼັງຈາກເຮົາຂົ້ວເຂົ້າຂົ້ວແລ້ວນີ້ ເຮົາກໍເອົາໝາກເຜັດອີກມາຂົ້ວ. ຖ້າວ່າເຮົາບໍ່ຂົ້ວມັນຈະບໍ່ຫອມ. ໄດ້ແລ້ວສ່ຳນັ້ນ. ນີ້ ສ່ວນອັນນີ້ແມ່ນເຂົ້າທີ່ເຮົາອຸ່ນເນາະ ເຂົ້າເກົ່າ ເຂົ້າມື້ເຊົ້າອັນນີ້ເນາະ ອຸ່ນອີກຕອນແລງຕ້ອງໄວ້ຕ່າງຫາກ. ບາງທີນີ້ເຮົາລ້ຽງໝາເນາະ ເພາະວ່າໂຕນີ້ເຮົາກິນພໍດີ. ໂອ້ ເຂົ້ານີ້ເຕັມຕິບແລ້ວແຫຼະ. ບໍ່ຮູ້ວ່າເຮົາຊິກິນເບິດຫຼືບໍ່ ຢ້ານວ່າເຮົາກິນບໍ່ເບິດ. ເຂົ້າອຸ່ນຫັ້ນປະໄວ້ໃຫ້ອາດືດກິນ. ເຂົ້າສຸກນີ້ຂອງເຮົາອີກຕໍ່ບາດນີ້. ນ້ຳຟົດແຮງ. ອັນນີ້ແຫຼະໂຕອົນ ອົນອັນນີ້ກໍພໍ່ເປັນຜູ້ບໍລິຫານ. ໜ້ານີ້ບໍ່ມີ ກິນແລ້ວຢາແອມກັບເຣວເຣມກິນອັນໃໝ່. ໃບມະຂາມ ເອົາໄປໃສ່. ໜັງອົ້ນນີ້ບ່ອນໜາສຸດນີ້ແມ່ນບ່ອນຫົວ ໜາສຸດເລີຍ. ຕອນນີ້ກໍເວລາ 9 ໂມງເນາະ ເພາະວ່າບາງກີ້ນີ້ເຮົາຢຸດການເຮັດອາຫານການກິນ ເນື່ອງຈາກວ່າເຂົາເຈົ້າຈູດໄຮ່ເນາະ ເຮົາກໍເລີຍຕ້ອງໄດ້ກຽມເຄື່ອງຂອງເອົາອອກໄວ້ຢູ່ນອກ ເບິ່ງເຮືອນເບິ່ງຊານນີ້ແຫຼະ ເພາະວ່າໃກ້ເຂົາເຈົ້າຈູດນີ້ໃກ້ໆບ້ານເຮົາ. ເຄື່ອງປຸງເຮົາກຽມໄວ້ຮຽບຮ້ອຍ ໃສ່ເບິດເລີຍ. ໝາກເຜັດ ເຂົ້າຂົ້ວ. ໃສ່ລູກໂດດ. ຜັກກັບກໍມີຜັກນອກກັບຜັກກາດເນາະ ຜັກກັບ. ນີ້ນ້ຳສົດ ນ້ຳທີ່ເຮົາຕົ້ມ. ຕອນແລງວັນນີ້ນີ້ເຮົາກິນເຂົ້າຄ່ອນຂ້າງເດິກ 9 ໂມງປາຍ. ເອົາ ມາ ມາ ທຸກຄົນມາກິນເຂົ້ານຳກັນ. ດົນໆເທື່ອໜຶ່ງໄດ້ກິນກ້ອຍ. ເອົາ ກິນ. ຖ້ວຍກໍເຮັດຫຍັງກໍຍາກ. ຖ້ວຍໃບໜຶ່ງນີ້ເອົາອອກຢູ່ນອກ ເພາະວ່າຢູ່ນີ້ມັນຄັບ. ມັນກໍຍອມເລີຍ ອັນນີ້. ຜັດຜັກຂະໜົມ ອາຫານມາ.